ໂຊກໝານ ໂຊກໝານ ແນ່ ເຈີກລະ. ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ມາພົບກັບຊ່ອງອ້າຍແຊນດີ້ Channel ແລ້ວເນາະທຸກຄົນເນາະ. ເຊິ່ງວ່າໃນມື້ນີ້ເຮົາກະຊິໄດ້ລົງເຊເນາະທຸກຄົນເນາະ, ຊິລົງເຊໄປຫາກິນປາເນາະ. ເຊິ່ງວ່າຫຼັງຈາກທີ່ວ່າບໍ່ໄດ້ເຮັດຄລິບມາເປັນເວລາດົນນານແລ້ວເນາະ, ມັນກະເນື່ອງຈາກໄດ້ມີການໄປເຮັດວຽກແດ່ເນາະທຸກຄົນເນາະ. ດຽວເຮົາກະຊິຕັດບ່ອນທີ່ເຮົາໄປຫາກິນເລີຍເນາະທຸກຄົນເນາະ. ຕອນນີ້ກະກຳລັງໃສ່ມອງເນາະທຸກຄົນເນາະ, ລອງເບິ່ງວ່າຊິຖືກຫຼືບໍ່ເນາະ. ບັນຍາກາດກະຄືຊິສວຍງາມແລ້ວເນາະທຸກຄົນເນາະ, ຍາມບ່າຍເນາະ, ແຕ່ວ່າມັນກະຈະມີລົມພັດແດ່ເນາະທຸກຄົນເນາະ. ມອງກະໃກ້ຊິສຸດແລ້ວເນາະ. ນີ້ໄມ້ພາຍເຮົາ. ພຸ້ນຜູ້ໜຶ່ງ ກາວຊື່ບໍ່? ໂດຍວິທີເຮົາຈະໃສ່ມອງ ໂດຍເຮົາຊິກວາດເອົາເນາະທຸກຄົນເນາະ, ເນື່ອງຈາກວ່າຄັນວ່າຊິຕີມັນກະຄ່ອນຂ້າງຊິບໍ່ຄ່ອຍຊິໄດ້ປາຫຼາຍເນາະ, ແຕ່ວ່າອັນນີ້ເຮົາກະຊິກວາດເອົາເນາະທຸກຄົນເນາະ. ເຮົາກະຊິລອງເບິ່ງວ່າມັນຊິຖືກຫຼືບໍ່ເນາະ. ເຮົາໄປເບິ່ງນຳກັນເລີຍທຸກຄົນ. ຕອນນີ້ກະຈຸກັນແລ້ວເນາະ. ຖ້າເບິ່ງວ່າຊິໄດ້ຫຼືບໍ່ເນາະ, ເຂົາກຳລັງຊິດຳນ້ຳແລ້ວນີ້. ດຽວເພິ່ນກະກຳລັງຊິລົງດຳນ້ຳແລ້ວເນາະ, ເພາະວ່າມອງມັນກະຢູ່ພື້ນແລ້ວເນາະທຸກຄົນເນາະ. ນີ້ເຮົາກະຍົກຂຶ້ນແລ້ວເນາະທຸກຄົນເນາະ, ໂດຍເຮົາຈະຕັດຕໍ່ເອົານີ້ແຫຼະທຸກຄົນເອີຍ, ເພາະວ່າຖ່າຍຫຼາຍເຮົາກະຢ້ານໂທລະສັບຕົກນ້ຳແດ່. ນີ້ປາມັນກະຄ່ອນຂ້າງຊິຖືກຢູ່ແລ້ວເນາະ, ແຕ່ວ່າມັນກະບໍ່ຫຼາຍເນາະທຸກຄົນເນາະ, ເພາະວ່າຊ່ວງນີ້ອາກາດມັນກະຄ່ອນຂ້າງຊິໜາວແດ່ເນາະທຸກຄົນເນາະ. ໂຊກໝານ ໂຊກໝານ. ເພິ່ນກະເຮັດປາຫຼຸດແດ່ເນາະທຸກຄົນເນາະ, ປາທີ່ຫຼຸດມັນກະຈະເປັນປາສະກ້າງນີ້ເນາະທຸກຄົນເນາະ, ແຕ່ວ່າມັນກະຕົວນ້ອຍນີ້ແຫຼະເນາະ. ໂດຍເຮົາຈະໄປຫາກິນ ເຮົາກະຊິໄດ້ໄປກິນແລ້ວເນາະທຸກຄົນເນາະ, ເພາະວ່າເຮົາກະຊິຊອຍເອົາຊິກິນປາຢູ່ເຊນີ້ເນາະທຸກຄົນເນາະ. ນີ້ກະຊິເປັນປາສະກ້າງໂຕໃຫຍ່ເນາະ. ມາມື້ນີ້ປາມັນກະຄ່ອນຂ້າງຊິໝານແດ່ເນາະທຸກຄົນເນາະ, ເພາະວ່າປາຖືກມັນກະຊິຫຼາຍຢູ່ເນາະ. ໂດຍເຮົາກະກວາດມາປະມານ 2 ບາດນັ້ນແຫຼະທຸກຄົນເອີຍ, ແຕ່ວ່າເຮົາກະໄດ້ປາຫຼາຍສ່ຳນີ້ມັນກະພໍກິນແລ້ວເນາະ. ບັນຍາກາດມັນກະຄ່ອນຂ້າງຊິຄັກເນາະ, ເພາະວ່າບັນຍາກາດແບບນີ້ແຫຼະທີ່ເຮົາຊິໄດ້ລົງເຊໄປຫາກິນປາແຖວເຊເນາະ. ອີກຢ່າງເຮົາກະ ມື້ນີ້ເຮົາກະຊິໄດ້ພັກວຽກ ກະເລີຍຊວນໝູ່ເພື່ອນໄປລົງກິນປາຢູ່ເຊເນາະທຸກຄົນເນາະ. ນີ້ທຸກຄົນເອີຍ ບັນຍາກາດມັນກະສວຍສົດງົດງາມຢູ່ແຫຼະເນາະ. ຕາມທຳມະຊາດບ້ານເຮົານີ້ແຫຼະທຸກຄົນເອີຍ. ເບິ່ງຜູ້ຖ່າຍຕັດຕໍ່ໜ່ອຍຄັບ. ລຸນຈະເມື່ອຍບຣາເລີຍກູຕາ. ມາທຸກຄົນ ຕອນນີ້ກະກຳລັງຊິກຽມຂອງ ກຽມພ້າ ກຽມມີດແລ້ວເນາະທຸກຄົນເນາະ ທີ່ຈະຊອຍປານີ້ແຫຼະທຸກຄົນເອີຍ. ນີ້ເພິ່ນກະກຳລັງລົງມືແລ້ວເນາະທຸກຄົນເນາະ. ນີ້ທຸກຄົນເອີຍ ໂດຍເຮົາກະຊິຊອຍຈຳເອົາເນາະ ກິນກະບໍ່ຫ່າງໄກຈາກບ້ານປານໃດເນາະທຸກຄົນເນາະ. ເຊິ່ງວ່າເຮົາກະຂີ້ຄ້ານຊິຂຶ້ນໄປຢູ່ແກ້ງແດ່ເນາະທຸກຄົນເນາະ. ນີ້ກະຊິແມ່ນຕິບເຂົ້າແຈ່ວແດ່ທີ່ເອົາມາຈາກບ້ານແລ້ວເນາະ ເຮົາກະກຽມມາເປັນທີ່ຮຽບຮ້ອຍ. ນີ້ເພິ່ນກະອົດໃຈບໍ່ໄຫວແລ້ວເນາະ ເພິ່ນວ່າເນາະ. ນີ້ລອງກ່ອນເລີຍຈັກບາດໜຶ່ງເນາະ ມັນກະແຊບຢູ່ແລ້ວເດ້ທຸກຄົນເອີຍ. ຕາຍມັນນະ ຕາຍຊະ. ນີ້ຊອຍມາກະໃກ້ຊິແລ້ວແລ້ວເນາະ ມັນກະຈະມີປານ້ອຍແດ່ ແລ້ວກະປາໃຫຍ່ແດ່ທຸກຄົນເອີຍ ທີ່ວ່າເຮົາຊິໄດ້ກິນມື້ນີ້ເນາະ. ມາ ມາທຸກຄົນມາ ຕອນນີ້ກະເປີດເຂົ້າເປີດຫຍັງເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ໂດຍເຮົາທີ່ເວົ້າພາສາລາວມັນກະຄ່ອນຂ້າງຊິບໍ່ຖືກແດ່ເນາະ ແຕ່ວ່າມັນກະເວົ້າໄປໃນຕາມທີ່ເຮົາເວົ້າແລ້ວເນາະທຸກຄົນເນາະ. ໂດຍເຮົາກະຊິເປັນຄົນລາວເທິງ ບໍ່ຄ່ອຍຊິຮູ້ຈັກພາສາລາວປານໃດເນາະທຸກຄົນເນາະ ແຕ່ວ່າເຮົາກະເວົ້າເນາະ. ນີ້ ເອົາມາທຸກຄົນມາ ຕອນນີ້ກະລົງມືເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ໂດຍເຮົາກະຊິບໍ່ເວົ້າແລ້ວເດີທຸກຄົນ ເພາະວ່າເຮົາກະຊິໄດ້ກິນແດ່ເນາະ. ບັນຍາກາດແບບນີ້ມັນກະຊິມ່ວນແລ້ວເນາະທຸກຄົນເນາະ ທີ່ເຮົາຈະໄດ້ໄປຫາກິນຢູ່ເຊ ຫຼືວ່າໄດ້ກິນເຂົ້າບ່ອນຕາມທຳມະຊາດເນາະ ເພາະວ່າມັນຈະມີລົມພັດແດ່ເນາະທຸກຄົນເນາະ. ໂດຍເຮົາກິນນີ້ມັນກະຕິດກັບແຄມເຊນີ້ແຫຼະທຸກຄົນເອີຍ. ນີ້ມັນກະແບບນີ້ແຫຼະທີ່ວ່າຄວາມສຸກຂອງເຮົາໃນບ້ານນອກບ້ານນາເນາະທຸກຄົນເນາະ ໂດຍຊິບໍ່ຫາຫຍັງຫຼາຍເນາະ ແບບນີ້ມັນກະຈະມີຄວາມສຸກແລ້ວທຸກຄົນເອີຍ. ເດັກບ້ານນອກຄືເຮົາເນາະ. ປາມັນກະເຫຼືອກິນແລ້ວເນາະ. ປາທີ່ເຫຼືອກິນເຮົາກະຊິໄດ້ແບ່ງກັນເມືອບ້ານແລ້ວເນາະ ເພາະວ່າເຮົາກິນມັນກະຫຼາຍພໍສົມຄວນແລ້ວເນາະ. ນີ້ກະໄດ້ແບ່ງປາເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ ເຊິ່ງວ່າເຮົາກະເຫຼືອກິນເນາະ ເຫຼືອກິນກະເລີຍແບ່ງຄືນເມືອເຮືອນເນາະ. ຕອນນີ້ກະກຳລັງຊິກັບເຮືອນແລ້ວເນາະທຸກຄົນເອີຍ. ບັນຍາກາດກະຄືຊິຄັກແລ້ວເນາະ.